ຮູ້ຢູ່ໂດນັລ ທຣຳເປັນແບບນັ້ນ ເປັນຫຍັງເຂົາເລືອກ? ເພາະເຂົາຢາກຜ່າຕັດ. ຂ້າພະເຈົ້າບອກໃຫ້ເມືອງໄທຜ່າຕັດ ເຈົ້າຍັງຜ່າຕັດບໍ່ໄດ້ ຄົນໄທຍັງບໍ່ຮູ້ ຄົນໄທຍັງງົງຢູ່ນະ. ຢ່າມາເສຍເວລານຳພີ່ນ້ອງຄົນໄທອີກ ຕ້ອງມາເວົ້າ. ຟັງທີ່ຂ້າພະເຈົ້າຊິເວົ້ານີ້ນະ. ຂ້າພະເຈົ້າກໍບອກແລ້ວ ປະຊາຊົນພວກທ່ານຍັງບໍ່ຕື່ນພຽງພໍ. ຍັງງົງຢູ່ວ່າມັນເປັນຫຍັງມັນຈະເປັນຈັ່ງຊີ້ ກໍມັນມາຈັ່ງຊັ້ນ ມັນເປັນແບບນັ້ນ ທີ່ຂ້າພະເຈົ້າເວົ້ານະ ມັນມາແບບນັ້ນ. ຄອມມິວນິດແຊກແຊງເຈົ້າກໍເປັນແບບນັ້ນແຫຼະ. ດີເຈົ້າຊິແຕກເປັນ 100 ພັກພຸ້ນຕິ. ກ່ອນມັນຊິໄດ້ປົກຄອງແບບປ່າເຖື່ອນນະ ມັນກໍທຳລາຍເຈົ້າສາກ່ອນໃດ໋. ດຽວນີ້ເປົ້າໝາຍຂອງມັນຄືອາເມລິກາ ຈະລົ້ມອາເມລິກາໃຫ້ໄດ້. ແຕ່ເນື່ອງຈາກວ່າ ເຂົ້າໃຈແລ້ວອັນນັ້ນນະ. ຖ້າປະຊາຊົນໄທຕື່ນເບິດນະ ມັນຈະບໍ່ມີໂກງ. ເຂົ້າໃຈແລ້ວບໍ່? ຍ້ອນຫຍັງມັນຈະໂກງໄດ້? ເພາະວ່າປະຊາຊົນໄທບໍ່ທັນເຂົ້າໃຈ. ເຂົ້າໃຈແຕ່ສ່ວນໜຶ່ງ 30 ເປີເຊັນນະ ເຂົ້າໃຈນະ. ອີກ 80 ເປີເຊັນຍັງງົງຢູ່. ມັນຈະເປັນແບບນັ້ນ ທ່ານປະຢູນ. ເອົາເນາະ ຜ່ານປະເທດໄທເນາະ ເລື່ອງເມືອງໄທນີ້ຜ່ານໄປກ່ອນ ຜ່ານໄປກ່ອນເນາະ. ມາອາເມລິກາກ່ອນພີ່ນ້ອງ. ຂ້າພະເຈົ້າເວົ້າອາເມລິກາແລ້ວ ພວກທ່ານເອົາໄປແຍງແວ່ນໃສ່ປະເທດໄທນະ. ມັນຢູ່ໃນດິນແດນທີ່ຄອມມິວນິດອ້ອມຂ້າງຢູ່. ໄທແດງ, ລາວແດງ, ແກວແດງ, ຂະເໝນແດງ ກວມຫົວຢູ່ ອ້ອມຂ້າງຢູ່. ເຈົ້າຊິບໍ່ເປັນ ເຈົ້າຊິບໍ່ມີຜົນກະທົບຫວາ? ເຈົ້າເປັນຄາຖາອີ່ຫຍັງເຈົ້າຈັ່ງຊິລອດ? ຖ້າເຈົ້າບໍ່ຕັ້ງໃຈອີ່ຫຼີ ຖ້າເຈົ້າບໍ່ສຶກສາອີ່ຫຼີ ໝາຍຄວາມວ່າເຈົ້າປະໝາດ. ຂະໜາດປະເທດອາເມລິການະພີ່ນ້ອງ ສຸດມະຫາອຳນາດ ຄວາມເສລີພາບນີ້ມອບໃຫ້ເຈົ້າເບິດ. ຄົນໄທມາຢູ່ອາເມລິກາ ເຂົາກໍຮູ້ຈັກວ່າອາເມລິກາເປັນເສລີ ເຂົາຮູ້ຢູ່ແລ້ວ. ແຕ່ຄວາມເສລີໃກ້ຈະຫາຍໄປ. ອິດສະຫຼະພາບໃກ້ຊິຫາຍໄປໃນອາເມລິກາ. ເປັນຫຍັງ? ໃຜກະທຳມັນ? ຄອມມິວນິດແຊກແຊງ ເຊື່ອມຊຶມເຂົ້າໄປໃນໂຄງການ, ເຊື່ອມຊຶມເຂົ້າໄປໃນການຈັດຕັ້ງ, ເຊື່ອມຊຶມເຂົ້າໄປໃນສານ, ເຊື່ອມຊຶມເຂົ້າໄປໃນມະຫາໄລ, ເຊື່ອມຊຶມເຂົ້າໄປໃນເດັກນ້ອຍ, ເຊື່ອມຊຶມເຂົ້າໄປໃນສັງຄົມ, ເຊື່ອມຊຶມເຂົ້າໄປໃນໂຮງຮຽນ. ເຊື່ອມຊຶມກັນໃນພວກຜິວພັນ, ເຊື່ອມຊຶມກັນໃນພວກສາສະໜາ. ດັ່ງປັດຈຸບັນນີ້ກຳລັງຍ່າງ Walk for Peace ອັນນັ້ນກໍເປັນສ່ວນໜຶ່ງອີກ. ອາເມລິການະ ເຂົາຊິຕ້ອງການບໍ່ Walk for Peace ນັ້ນພີ່ນ້ອງ? ເພາະວ່າເຂົາກຳລັງກວາດລ້າງ, ເຂົາກຳລັງ clean, ເຂົາກຳລັງກິນຢາຂ້າຂີ້ກະຕືກພີ່ນ້ອງ. ຂໍໂທດເດີ ພວກໃດທີ່ຕົກຢູ່ໃນຂີ້ກະຕືກນະ. ຖ້າພວກໃດເປັນຂີ້ກະຕືກ, ພວກໃດບໍ່ແມ່ນຂີ້ກະຕືກ. ຖ້າເປັນຂີ້ກະຕືກກໍຕ້ອງວຸ່ນວາຍແມ່ນບໍ່ລະ? ຖ້າບໍ່ແມ່ນຂີ້ກະຕືກກໍສະບາຍ. ຟັງໃຫ້ດີ. ໃນອາເມລິການີ້ມີໂດນັລ ທຣຳເທົ່ານັ້ນປະກາດລ້າງໄສ້, ກິນຢາລ້າງໄສ້. America First ວ່າຊັ້ນ, medicine ອັນນີ້ແມ່ນຂະໜານແທ້ພີ່ນ້ອງ, ມາແບບຂະໜານແທ້. ຖາມວ່າ America First ແມ່ນໃຜ? ທຸກຜິວພັນ, ທຸກກຸ່ມຄົນ, ທຸກເຊື້ອຊາດ, ທຸກສາສະໜາ. ຖ້າເຈົ້າຢາກເປັນອາເມລິກາ, America First ສຸດຍອດພີ່ນ້ອງ. ຄຳເວົ້າສັ້ນໆ, ຄຳເວົ້າສັ້ນໆ ສຸດຍອດ. ແຕ່ຖ້າທ່ານຫາກຂັດຂວາງ, ຢາກເປັນຄອມມິວນິດ, ຢາກເປັນອັນຮາມາສ, ຢາກເປັນອັນນັ້ນ ອີ່ຫຍັງ, ຢາກເປັນໂຊມາເລຍ, ຢາກເປັນຈີນ, ຢາກຕໍ່ຕ້ານອາເມລິກາ, ຢືມດິນອາເມລິກາ, ກິນເຂົ້າອາເມລິກາ, ນອນຢູ່ອາເມລິກາ, ແຕ່ຊິຕໍ່ຕ້ານອາເມລິກາ. ນະ ຟັງດີໆ ຟັງດີໆ ຄວັກຂີ້ຫູຟັງດີໆ ພີ່ນ້ອງ. ຂ້າພະເຈົ້າໄປຄົ້ນຄວ້າມາແລ້ວ, ມັນຈິງເວີຍ. ມີຄົນຢັ້ງຢືນອີກ. ລາວຂຽນປຶ້ມຢັ້ງຢືນ ແຈກປຶ້ມອອກໄປ ກະຈາຍອອກໄປ. ຄຳນີ້ແຕກ ເຂົາຮ້ອງວ່າບັ້ງຕົວະແຕກ ບັ້ງຕົວະແຕກ. ພວກແບລັກມາຍເຕີ ພວກທີ່ວ່າເປັນຄອມມິວນິດຫັ້ນນະ ໃຈຮ້າຍໄປລ້ອມບ້ານລາວ ຊິໄປຈູດບ້ານລາວພຸ້ນໃດ໋ ພວກນີ້ນະ. ບັດເພິ່ນຫັ້ນເວົ້າໄດ້ ບັດເຂົາເວົ້າ ບັດເຂົາເປີດເຜີຍອອກມາ ເພິ່ນຊິໄປຈູດບ້ານເຂົາ. ເຫັນບໍ່? ມັນກິນປູນຮ້ອນທ້ອງໄດ້ເດ້ຫັ້ນນະ. ໂອ້ ມັນເປັນຫຍັງຫວາມື້ນີ້ນະ? ມີສອງເທື່ອແລ້ວເດ້ມັນເປັນນະ. ສົງໄສໄວຣັສເຂົ້າຂອງຂ້າພະເຈົ້າເລີຍເດີພີ່ນ້ອງ ບຶດດຽວເດີ. ໄວຣັສມັນແອັດແທັກ ຫຼືວ່າພວກຊ້າຍຈັດມັນແອັດແທັກແຫຼະ. ເພາະວ່າເວລາເຮົາເວົ້າແບບນີ້ມັນຟັງໄດ້ເດ້. ມັນຟັງໄດ້. ດຽວຂ້າພະເຈົ້າເອົາໄວຣັສ ຄລີນໄວຣັສກ່ອນເດີ. ນີ້ແຫຼະ ໄວຣັສມັນຢູ່ໃນໂຊຊຽວມີເດຍ ມັນຢູ່ໃນທຸກສິ່ງທຸກຢ່າງ. ຄັນໄປກະທ້ອນມັນຫັ້ນນະ ຄຳທີ່ຂ້າພະເຈົ້າເວົ້າອອກມາຄຳດຽວນະ ມັນໄປແຕະພວກມັນນະ ມັນລັອກໂລດພີ່ນ້ອງ ມັນເຮັດໂລດ. ດັ່ງນັ້ນໃນເຫດການແບບນີ້ ເພາະວ່າມັນວ່າຄວາມຮຸນແຮງ ມັນແປຄວາມມັນເດ້ ອັນມັນຕ້ານນະ ມັນວ່າຄວາມຮຸນແຮງ. ເຮົາເວົ້າຄວາມຈິງ ມັນວ່າຄວາມຮຸນແຮງເດ້ ນ້ອງທະນະພອນ. ດັ່ງນັ້ນພີ່ນ້ອງ ການເຄື່ອນໄຫວມັນຈະມາທຸກຮູບແບບ ມາແບບສາສະໜາ ມາແບບຍ່າງສັນຕິພາບ ມາແບບເຄື່ອນໄຫວເພື່ອສັນຕິພາບ ແມ່ນເບິດພີ່ນ້ອງ. ບັ້ງຕົວະແຕກ. ທ້າວໂດນັລ ທຣຳ ມາເປີດເຜີຍຄວາມຈິງ ລາວໃຫ້ໃຜ? ກ່ຽວກັບປະເທດຈີນ ລາວໃຫ້ພວກຈີນ ຟາລຸນກົງ ລາວໃຫ້ພວກຈີນທີ່ວ່າແຕກມາຈາກຈີນ ເປັນສັດຕູກັບຈີນນັ້ນ ອອກມາຄົ້ນຄວ້າຫາຄວາມຈິງ. ຈັດຕັ້ງເຂົ້າໄປຢູ່ໃນໜ່ວຍປ້ອງກັນປະເທດກັນອາເມລິກາ ຈັດຕັ້ງເປັນໜ່ວຍແອນຕີຄອມມິວນິດ. ເວລາເປີດເຜີຍຂຶ້ນມາ ຕຳໂພະເລີຍ. ຕຳໂພະທີ່ປົກປ້ອງຄອມມິວນິດແມ່ນໃຜ? ເດໂມແຄຣັດໄປປົກປ້ອງຄອມມິວນິດ ພີ່ນ້ອງ. ໂອບາມາບໍ? ຄລິນຕັນບໍ? ຄລິນຕັນກໍໄປເປີດໃຫ້ຫວຽດນາມລ່ຳລວຍ ໄປພົວພັນພິເສດ ໂອບາມາ. ໃຜຈຳໄດ້ບໍ່? ໂອບາມາໄດ້ໄປເປີດມອດແຊງຊັນລົງມາໃຫ້ຫວຽດນາມ ແລ້ວຫວຽດນາມເອົາຫຍັງມາໃຫ້ອາເມລິກາ? ມີບໍ່? ໄດ້ໂອກາດເຂົ້າມາແຊກແຊງອາເມລິກາທັນທີ ຫວຽດນາມ. ທ້າວຄລິນຕັນໄປເປີດໄດ້ ໂອບາມາໄປເອົາເງິນໃຫ້ລາວແດງ ລາວແດງກໍໄດ້ໂອກາດແລ່ນນຳກົ້ນມາຫາອາເມລິກາທັນທີ. ເຈົ້າບໍ່ເຊື່ອກໍໄປນອນຢູ່ບ້ານເຈົ້າໄປ ວີເຊີ ນອນຖ້າຕາຍເດີ. ເຈົ້າບໍ່ເຊື່ອກໍໄປນອນຖ້າຕາຍ ບໍ່ຕ້ອງມາຟັງລຸງ. ຈະໄປເລີຍ ເຈົ້າບໍ່ເຊື່ອນະ ເຈົ້າຢ່າຟັງ. ພຸ້ນ ເຈົ້າໄປຟັງພວກຄອມມິວນິດເຂົາໂຄສະນາພຸ້ນ ເຂົາຊະນະອາເມລິກາ ເຈົ້າໄປຟັງພຸ້ນ. ຂ້ອຍເວົ້າເຈົ້າບໍ່ຢາກຟັງ ເຈົ້າບໍ່ຟັງເຈົ້າກໍບໍ່ຕ້ອງເຂົ້າຟັງ ຊິຍາກຫຍັງ? ງ່າຍໆເດີ. ຂ້ອຍເວົ້າຄວາມຈິງເຈົ້າຟັງ ເຈົ້າບໍ່ຢາກຟັງກໍເລື່ອງເຈົ້າ. ອາເມລິກາເຂົາເປີດໃຫ້ທຸກຊາດເຂົ້າມາຢູ່ໃນບ້ານເຂົາ ໃຫ້ມາທຳຄວາມດີ ໃຫ້ມາທຳມາຫາກິນ. ໃຫ້ເຈົ້າມີເສລີພາບ ມີການງານທຳ ຜູ້ໃດມາແລ້ວບໍ່ຢາກເມືອ ປະເທດອາເມລິກາ. ໃນດຽວນີ້ ໃນເມື່ອຄອມມິວນິດພ່າຍແພ້ໃນຫຼາຍປະເທດໃນໂລກນີ້ແລ້ວ ໃນຢູເຄຣນກໍພ່າຍແພ້ແລ້ວຄອມມິວນິດ. ໂອເຄບໍ່? ຄັນໂອເຄກໍນັ່ງຟັງ ຢາກຂຽນຄຳອື່ນຂຽນ ແຕ່ເຈົ້າເຊື່ອຫຼືບໍ່ເຊື່ອເປັນເລື່ອງຂອງເຈົ້າ. ຖ້າເຈົ້າຢາກຟັງ ເຈົ້າຢາກມີຄວາມຮູ້ ເຈົ້າຢາກໄດ້ບົດຮຽນ ຂ້ອຍເອົາຄວາມຈິງມາເວົ້າສູ່ຟັງ, ເຈົ້າບໍ່ຢາກຟັງເລື່ອງຂອງເຈົ້າແລ້ວ. ດັ່ງນັ້ນພີ່ນ້ອງ, ອາເມລິກາເຂົາຈຳເປັນບໍ່? ໃນເມື່ອວ່າຂີ້ກະຕືກເຕັມລຳໄສ້ເຂົາ, ເມົາແຕ່ເປີດມືຮັບ, ຍື່ນມືໄປຫາເບິດທຸກຄົນ, ເອົາໄປຫາເບິດທຸກຄົນ, ເຂົ້າມາ, ເຂົ້າມາ, welcome, welcome, welcome to America, graduate, congratulation, welcome to America, ເບິດທຸກຄົນ. ເຂົ້າມາແລ້ວ ວາງແຜນກຳຈັດ, ວາງແຜນທຳລາຍອາເມລິກາ, ເຄື່ອນໄຫວທຳລາຍອາເມລິກາໃນທຸກຮູບທຸກແບບ. ແລະຕໍ່ໄປເຂົາຊິຈັບໄດ້ເດ້ບາດນີ້ເດ້. ເຂົາເລີ່ມລົງເລິກແລ້ວເດ້, ອາເມລິກາເລີ່ມລົງເລິກແລ້ວ. FBI, CIA ແລ້ວແມ່ນຫຍັງອີກ? ໜ່ວຍຂຶ້ນມາໃໝ່ ແຕ່ງຕັ້ງນີ້ຂຶ້ນມາໃໝ່ແມ່ນຫຍັງ? ICE ເຂົາຮ່ວມມືກັນເບິດ DEA ສີ່ໜ່ວຍງານ ICE ໂອ້ ຫ້າໜ່ວຍງານເວີຍ Police ICE ເຫັນບໍ່ລະ? FBI CIA DEA ສີ່ຫ້າໜ່ວຍງານນີ້ ຫ້າໜ່ວຍງານ. ໃນຫ້າໜ່ວຍງານນີ້ ເຂົາປະສານງານກັນ, ເຂົາຄົ້ນຄວ້າລົງເລິກວ່າມັນແມ່ນຫຍັງ, ມັນແມ່ນຫຍັງ ເຂົາຄົ້ນຄວ້າແລ້ວ. ເຂົາເຫັນວ່າມີການແຊກແຊງ, ມີການໝາຍປອງລົ້ມລ້າງ, ມີການສົ່ງຄົນເຄື່ອນໄຫວໃນອາເມລິກາ. ຖາມວ່າ ຢາກຮູ້ຄັກ ວີເຊີ ລາວແດງເປັນຄອມມິວນິດ ເປັນຜະເດັດການ ເຮັດໃຫ້ມີອົບພະຍົບເຖິງລ້ານກວ່າຄົນອອກມາຕ່າງປະເທດ. 40 ປີ 50 ປີຕໍ່ມາ ລາວແດງມາຕ່າງປະເທດ ເອົາໃບຍ້ອງຍໍມາມອບໃຫ້ ຢູ່ມົງເຣອານກໍມີສີ່ຫ້າຄົນ ຫົກຄົນ 10 ຄົນ ໄປຮັບໃບຍ້ອງຍໍ. ຄວາມເຫັນຢູ່ ແຕ່ມັນຂັດຢູ່ຕະຫຼອດ ມັນລົບກວນ ກໍຈຳເປັນຕ້ອງແທກໃສ່ເດ້. ໃນເມື່ອບໍ່ມີປະໂຫຍດແລ້ວ ນ້ອງທະນະພອນ ໃນເມື່ອບໍ່ມີປະໂຫຍດແລ້ວກໍຈົບກັນຕົວະ. ແລ້ວສັດຕູເຂົາເປີດພື້ນທີ່ໃຫ້ເຮົາໄໝ? ມີໄໝ ນ້ອງທະນະພອນ? ສັດຕູເຂົາເປີດພື້ນທີ່ໃຫ້ເຮົາໄໝ? ຖາມວ່າໃຫ້ລຸງສຸນທະລາເຂົ້າໄປປະເທດລາວ ແລ້ວໄປເອົາໃບຍ້ອງຍໍມອບໃຫ້ວ່າຜູ້ໃດເຄື່ອນໄຫວຕໍ່ຕ້ານລັດຖະບານໄດ້ໄໝ? ເຫັນບໍ່ນ້ອງທະນະພອນ? ເຮົານີ້ເປີດພື້ນທີ່ໃຫ້ໂຈນ ແຕ່ໂຈນບໍ່ເຄີຍເປີດພື້ນທີ່ໃຫ້ເຮົາເດ້ນ້ອງ. ເຮົາເສຍໂຕນີ້ໄດ໋. ອາເມລິກາເຂົ້າໄປບອກໂດຍຕົງກັບປະຊາຊົນລາວບໍ່ໄດ້ ແຕ່ລາວແດງນີ້ມາໃຫ້ໃບຍ້ອງຍໍ ມາໂຄສະນາຊວນເຊື່ອຕໍ່ຕ້ານອາເມລິກາໃນດິນແດນອາເມລິກາ. ຖືກບໍ່? ແມ່ນບໍ່? ຖາມວ່າມີພວກໂລກເສລີໄດ້ໄປໂຄສະນາຢູ່ເມືອງລາວບໍ່? ລຸງສຸນທະລານີ້ໄດ້ໄປມອບໃບຍ້ອງຍໍໃຫ້ຄົນລາວໄດ້ບໍ່ວ່າຜູ້ໃດຕໍ່ຕ້ານລັດຖະບານນັ້ນນະ? ແຕ່ຝ່າຍຄອມມິວນິດມາມອບໃບຍ້ອງຍໍໃຫ້ຄູບາ ມາປະຊຸມຢູ່ວັດ ຮ້ອງຄູບາໄປປະຊຸມ ຮ້ອງຄູບາໄປຮັບໃບຍ້ອງຍໍ ຍຸຍົງໃຫ້ຄູບາອອກໄປເດີນເພື່ອສັນຕິພາບ. ບໍ່ສູດບໍ່ເທດ ບໍ່ເຄື່ອນໄຫວໃນວັດ ອອກຖະໜົນເຄື່ອນໄຫວ ຫາສຽງ ຄູບາຫາສຽງພີ່ນ້ອງ ຍ່າງຫາສຽງ Walk for Voice ບໍ່ແມ່ນ Walk for Peace ພີ່ນ້ອງ Walk for Voice. ເຫັນແລ້ວບໍ່? ອັນນີ້ຊັດເຈນເລີຍພີ່ນ້ອງ ຊັດເຈນເລີຍ.